ທາຍສະບາຍດີ ແລະ ສະຫວັດດີຈ້າທຸກຄົນ ສະບາຍດີຕອນແລງໆນະທຸກຄົນ. ມື້ນີ້ນະທຸກຄົນ ເພາະວ່າເຮົາໄປເຮັດ MOU ມື້ນັ້ນເນາະ ເຮົາກໍເລີຍໄດ້ ນີ້ ເຂົ້າໂຄ ຫຼືວ່າເຂົ້າເມົານະທຸກຄົນນີ້ ເພາະວ່າເຄິ່ງໂລນະທຸກຄົນ ບໍ່ໄດ້ເອົາໝົດໂລ ນີ້ເຄິ່ງໂລ 50 ບາດນະ. ແລ້ວກໍມື້ນີ້ນະເປັນມື້ຕະຫຼາດພໍດີນະທຸກຄົນ. ແຕ່ວ່າອັນນີ້ກໍຈັກມັນລະເປັນຕາກິນຫຼືບໍ່ເນາະ ເພາະວ່າໄດ້ຫຼາຍມື້ແລ້ວນະທຸກຄົນ ແຕ່ວ່າຕັ້ງແຕ່ມື້ວັນພະຫັດນະທຸກຄົນ ມື້ນີ້ກໍຮອດວັນຈັນແລ້ວນະ. ນີ້ກໍເລີຍໄປຕະຫຼາດຊື້ມະພ້າວມານະທຸກຄົນນີ້ ແຕ່ກໍມະພ້າວລູກນະທຸກຄົນ ຍັງບໍ່ໄດ້ປອກ. ນີ້ ບັດນີ້ກໍຊິມາປອກເລີຍນະທຸກຄົນ. ນີ້ ດຽວມາເບິ່ງວິທີນະທຸກຄົນ ວ່າເຮົາລະຜ່າແນວໃດນະ. ກະຕັດໂຫໄປແລ້ວນະ ລອບໜຶ່ງນະທຸກຄົນນະ ແຕ່ວ່າມັນຍັງມີເກ້ງມີກວ້າງຢູ່ ມີຂີ້ເຫຍື້ອຢູ່ນະ. ສຽງໝານ້ອຍເຫົ່າ. ມີຂີ້ເຫຍື້ອຢູ່ນະທຸກຄົນນະ ເພາະວ່າຈະໄປຊື້ອັນແບບທີ່ມັນເຂົາຂູດແລ້ວນະທຸກຄົນ ແຕ່ວ່າມັນບໍ່ມີ ຕະຫຼາດບໍ່ມີນະທຸກຄົນ ກໍເລີຍຊື້ເປັນລູກເລີຍນະ. ຫຼືວ່າເຮົາໄປແບບໄປຊ້າໂພດບໍ່ເນາະ ຈົນເຂົາຈະປິດຕະຫຼາດແລ້ວນະທຸກຄົນ ຈັ່ງໄດ້ມາໄປ. ໜ້າຈະພໍແລ້ວນະຈ້າທຸກຄົນນະ. ໂອ້ຍ ພໍແລ້ວນະ. ນີ້ນະທຸກຄົນ ກໍວິທີເກົ່າວິທີເດີມເນາະ ວິທີເກົ່າວິທີເດີມຂອງເຮົາ ປອກມະພ້າວ ມະພ້າວນ້ຳຫອມ ກໍມີແຕ່ເຮົາເອົາອັນນີ້ມາປອກນະທຸກຄົນນີ້. ບັດນີ້ເຮົາກໍຊິເອົາອັນນີ້ລອງເບິ່ງນະທຸກຄົນ ແຕ່ວ່າຖ້າມັນບໍ່ໄດ້ ເຮົາກໍຊິໄປຫາຢືມຜ້າແຖວຂອງເຂົາທາງນອກພຸ້ນນະ. ນີ້ຈ້ະ ມັນຊິແຕກຍ້ອນບໍ່ເນາະທຸກຄົນເນາະ. ຢ່າສຽງດັງ ຜ້າເຮົາພັດບໍ່ມີອະ ລອງເບິ່ງ. ໜ້າຈະມີຜ້ານະທຸກຄົນ. ຊາເອົານີ້ຊິໄປກ່ອນເນາະ ມະພ້າວຊິບໍ່ແຕກ. ໄປຫາຢືມຜ້າກ່ອນນະທຸກຄົນ. ນີ້ທຸກຄົນ ຕອນນີ້ກໍໄດ້ອີໂຕ້ມາແລ້ວຮຽບຮ້ອຍນະ. ນີ້ໄປຢືມເຈົ້າຂອງບ້ານມານະທຸກຄົນ. ນີ້ຊິມາຜ່າ. ໂອ້ my god ຕົງຢູ່ນີ້ ໂອ້ ເລີ່ມແລ້ວ ເລີ່ມແລ້ວ. ໜ້າຈະເຈາະເອົານ້ຳອອກກ່ອນນະທຸກຄົນ. ເສຍດາຍນ້ຳເນາະ ເພາະວ່າມັນຂີ້ເຫຍື້ອນະທຸກຄົນນະ. ເຂົ້າຕາຊັ້ນ. ນີ້ເລີຍ ນີ້ເລີຍ. ນີ້ ຊິເອົານ້ຳມັນກ່ອນນະທຸກຄົນ ເພາະວ່າຊິຈະຊື້ນີ້ນະ ຍັງມີຂີ້ເຫຍື້ອເຕັມເລີຍນະ ນີ້ກໍຍັງມີຂີ້ເຫຍື້ອນະ. ຊິເອົານ້ຳອອກໄປກິນກ່ອນເນາະ. ແນວເຍີະນະ. ໂອ້ຍ ມາເດີຂວັນເອີຍ. ຈ້າ ເຄິ່ງຖ້ວຍພຸ້ນນະ ຊິເກັບໄວ້. ສະຖານີ ຕາຍ ຂີ້ເຫຍື້ອແທ້. ຈິງ ນີ້ ໂອ້ໂຫ ທຸກຄົນ ເນື້ອໜາແຮງຫັ້ນນະ. ຄັບ ຕົ້ມມາມ່າກິນກ່ອນ. ໄປລ້າງແມ່ ສຸດຄູສັກກະສາມນີ້ນະ. ບັດນີ້ກໍຊິມາກຽມຂູດມະພ້າວກ່ອນນະທຸກຄົນ. ໄດ້ຂູດກະຫາກະຊື້ໃໝ່ໆ ມັນມີສອງຂ້າງເນາະ. ແຕ່ວ່າເອົາທາງນີ້ແຫຼະດີກວ່າ. ນີ້ນະທຸກຄົນ ມະພ້າວຂອງເຮົາກໍຂູດແລ້ວເປັນທີ່ຮຽບຮ້ອຍ. ນີ້ກໍຊິໄດ້ປະມານນີ້ນະທຸກຄົນ ແຕ່ວ່າຕອນມັນຊິເຍີະໆເດ້ເນາະ ເພາະວ່າຂູດບໍ່ເປັນນະທຸກຄົນ. ແຕ່ວ່າມັນລະເປັນຕາກິນບໍ່ໄດ້ເລີຍ ກໍຕ້ອງມາລຸ້ນນຳດຽວນະ. ນີ້ ບັດນີ້ກໍຊິມາຄ້າງໝໍ້ນະທຸກຄົນ ຄ້າງໝໍ້ໂລະກ່ອນເນາະ ເພາະວ່າມັນຈັ່ງອ່ອນນະ. ນ້າສາວແບ່ງມາໃຫ້ມື້ນັ້ນນະ ແຂງໆ ເພາະວ່າລາວບໍ່ໄດ້ໂລະເລີຍນະທຸກຄົນ ແບບເຂົາຫຼົ່ນເລີຍນະ. ນີ້ ນີ້ ກໍຊິມາຕົ້ມນ້ຳ. ສະພາບຫ້ອງກໍຊິຮົກໆເດ້ນະທຸກຄົນ ສະພາບຫ້ອງກໍຊິຮົກໆເດ້ຈັກໜ້ອຍນະ ເພາະວ່າຍັງບໍ່ໄດ້ຊື້ປລັກໄຟມານະທຸກຄົນ. ກໍເລີຍຕ້ອງມາສຽບແບບນີ້ກ່ອນ ເປີດໄຟໄວ້. ນີ້ເລີຍ ນີ້ນະຈ້າ ເປີດໄຟຈ້ຳເລີຍນະ. ເລີ່ມຝົນແລ້ວ. ນີ້ ຕອນນີ້ໝໍ້ຂອງເຮົາກໍເດືອດເປັນທີ່ຮຽບຮ້ອຍແລ້ວທຸກຄົນ. ນີ້ນະທຸກຄົນ ເຮົາກໍຊິເຮັດໝົດນີ້ນະ ເພາະວ່າຖ້າເກັບໄວ້ແລ້ວມັນຊິຕຶກເນົ່ານະທຸກຄົນ ມັນຊິເລີ່ມກິວໆແລ້ວ. ເຄິ່ງກິໂລນະຈ້າ ເຄິ່ງກິໂລກໍຕ້ອງເທນ້ຳລົງໄປເລີຍ. ຄ່ອຍເທເລີຍນະຈ້າທຸກຄົນນະ. ນີ້ເລີຍນະທຸກຄົນ ໂຄເລໂຄເລເລີຍ ແຕ່ມັນກະຢ່າຫອມແລ້ວນະທຸກຄົນ ເພາະວ່າມັນໄດ້ຫຼາຍມື້ແລ້ວເນາະ. ມັນຂິວ ເລີ່ມຂິວແລ້ວນະ. ພໍດີຍຳ ຍຳແບບທາງຍ່ານໆເລີຍນະ. ໃສ່ນ້ຳຕານກ່ອນນະທຸກຄົນ. ປະມານສອງບ່ວງນີ້ນະ. ນີ້ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ກ້ອນອີ່ຫຍັງນີ້? ນ້ຳຕານກ້ອນບໍ? ແລ້ວກໍນີ້ຈ້າທຸກຄົນ ມະພ້າວ ຍອດມະພ້າວຂອງເຮົາ ເທລົງໄປເລີຍນະຈ້າ. ອືອາ ອືອາ ອືອາ. ຊິເປັນຕາກິນຢູ່ນີ້ ເປັນບໍ່ເປັນກໍຕ້ອງລອງເບິ່ງນະທຸກຄົນນະ. ເຂົ້າເມົານະຈ້າ ເຂົ້າເມົາ ເຂົ້າເມົາຝີມືດິສັນ. ດີຊີ ຊິລອງຊິມກ່ອນ ນີ້. ແຊບ ຄິດວ່າມັນຊິບໍ່ແຊບນະ. ກິນໄດ້ ບໍ່ຕ້ອງຈຸ້ມນ້ຳຕານນະທຸກຄົນ ເພາະວ່າເຮົາໃສ່ສາມບ່ວງ ກໍສາມບ່ວງເຍີະເນາະ. ດຽວນ້ຳຕານຈະຂຶ້ນນະຈ້າ. ນີ້ຈ້າທຸກຄົນ ແລ້ວຈັ່ງໄປເຮີເຂົ້າໜ້າຫ້ອງນັ້ນນະທຸກຄົນ. ຊິໃຫ້ກິນກ່ອນນະທຸກຄົນ. ຕັກໃສ່ຖ້ວຍເລີຍຈ້າ. ດູຊິ ເຂົ້າເມົາ ເຂົ້າເມົາເຂົ້າຂົ້ວ. ນີ້ ຕອນນີ້ກະເສັດແລ້ວເປັນທີ່ຮຽບຮ້ອຍນະທຸກຄົນ. ນີ້ ຕັກໃສ່ອັນກະໂປະມະພ້າວ ແລ້ວກໍຍ່າງຢູ່ກະຊາມນະ ຍ່າງບັກຫຼາຍ. ນີ້ເຂົາຊິກິນກ່ອນນະ ເພາະວ່າເຮົາບໍ່ໄດ້ເຮັດເປັນຕາກິນແລງແລ້ວນະທຸກຄົນ ມື້ນີ້ນະ. ໝີ່ກໍບໍ່ໄດ້ຕົ້ມ ເມື່ອຄືນນີ້ກິນຕົ້ມໝີ່ເນາະ ມື້ນີ້ນະເຮັດເຂົ້າໂຄນີ້. ແຊບ ລອງກິນນ້ຳດຽວທຸກຄົນ. ອ່ອນ ເລີ່ມຮ້ອນຮຽບຮ້ອຍນະ. ແຊບ. ຖ້າກິນມັນກະໂປະນີ້ເກັ່ງເຕີບນະທຸກຄົນ ກະໂປະມະພ້າວ. ທີແລກນະ ເຮົາຈະຊື້ໂລໜຶ່ງນະທຸກຄົນ. ຂະໜາດເຄິ່ງໂລນີ້ຍັງໄດ້ບັກຫຼາຍ. ແຊບ. ມາຕອນນີ້ກະອີ່ມເປັນທີ່ຮຽບຮ້ອຍແລ້ວທຸກຄົນ ແຕ່ວ່າກິນມີເໝິດເນາະ ກິນຍິບກິນຢອມຢູ່ເນາະ ຕັ້ງແຕ່ອັນເຮັດນະທຸກຄົນ ກໍເລີຍອີ່ມໄວນະ ກໍເລີຍຍັງບໍ່ຫຼາຍ ແລ້ວກະໜ້າກະຊາມ ນີ້ ກໍຍັງບໍ່ຫຼາຍ ແລ້ວກະອັນນີ້ນະ ຊິໄປເຮີນາ ຊິໄປເຮີນານະທຸກຄົນນະ. ມີແຕ່ຍັງບໍ່ຫຼາຍນະທຸກຄົນ ກິນຜູ້ດຽວເນາະ ກິນຜູ້ດຽວມີເໝິດ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ນະທຸກຄົນ ພົບກັນໃໝ່ຄລິບໜ້າ ບາຍບາຍ.